ມາປະເທດໄທຄັ້ງນີ້ກໍຖືວ່າໂຊກດີ ໂຊກດີຫຼາຍເນາະ ທີ່ແບບວ່າເຮັດງານແລ້ວແບບໄດ້ຢູ່ນຳກັນກັບເມຍສອງຄົນແບບນີ້ນະ. ເພາະວ່າເຮັດງານເມື່ອກ່ອນນະ ແຍກກັນຢູ່ພີ່ນ້ອງ ກໍຄືແຍກກັນຢູ່ ກໍຄືແບບວ່າເມຍກໍເຮັດງານບ່ອນໜຶ່ງ ເຮົາກໍເຮັດງານບ່ອນໜຶ່ງຊີ້ນະ. ເດືອນໜຶ່ງເຖິງຈະແບບວ່າ ຈັບດີໆ ຈັບນິ່ງ ໆ ມັນປວດແຂນ. ເດືອນໜຶ່ງເຖິງຈະແບບວ່າໄດ້ມາເຈີກັນແບບຊີ້ນະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍເປັນວັນຢຸດ ກຳລັງຊິອອກໄປຊື້ກັບເຂົ້າມື້ນີ້ປະ ຊື້ກັບເຂົ້າ. ມື້ນີ້ໄດ້ຢຸດພ້ອມກັນເນາະ ອາທິດກ່ອນນະບໍ່ໄດ້ຢຸດພ້ອມກັນ ແຕ່ວ່າອາທິດນີ້ໄດ້ຢຸດພ້ອມກັນ ກໍເລີຍວ່າຊິອອກໄປຫາຊື້ກັບເຂົ້າມາກິນພີ່ນ້ອງ. ວັນຢຸດກໍບໍ່ມີຫຍັງຫຼາຍເນາະ ຊີວິດໃນເມືອງໃຫຍ່ ເຮົາເຊົ່າ ເຮົາຊື້ໄປຫຍັງ. ພີ່ນ້ອງ ໃຫ້ເມຍເປັນຕາກ້ອງມື້ນີ້. ມື້ນີ້ເຮົາກໍຊິອອກໄປຊື້ກັບເຂົ້າເນາະ ເປັນວັນຢຸດພີ່ນ້ອງ ແບບວ່າໄດ້ຢຸດພ້ອມກັນຈັ່ງຊີ້ນະ. ມາປະເທດໄທຄັ້ງນີ້ກໍຖືວ່າໂຊກດີ ໂຊກດີຫຼາຍເນາະ ທີ່ແບບວ່າເຮັດງານແລ້ວແບບໄດ້ຢູ່ນຳກັນກັບເມຍສອງຄົນແບບນີ້ນະ. ເພາະວ່າເຮັດງານເມື່ອກ່ອນນະ ແຍກກັນຢູ່ພີ່ນ້ອງ ກໍຄືແຍກກັນຢູ່ ກໍຄືແບບວ່າເມຍກໍເຮັດງານບ່ອນໜຶ່ງ ເຮົາກໍເຮັດງານບ່ອນໜຶ່ງຊີ້ນະ. ເດືອນໜຶ່ງເຖິງຈະແບບວ່າ ຈັບດີໆ ຈັບນິ່ງ ໆ ມັນປວດແຂນ. ເດືອນໜຶ່ງເຖິງຈະແບບວ່າໄດ້ມາເຈີກັນແບບຊີ້ນະ ເດືອນລະຄັ້ງ. ຖ້າເກີດວ່າຢຸດກໍຊິໄດ້ມາແບບຊີ້ນະ ແຕ່ວ່າມາໄທຮອບນີ້ຖືວ່າໂຊກດີ ແບບວ່າໄດ້ຢຸດທຸກອາທິດພ້ອມກັນແບບຊີ້ນະ. ນີ້ພີ່ນ້ອງ ໂອ້ ທາງຫຼັງບ່ອນນະ ເມຍເດີນທຳງານເນາະ ປົກກະຕິເຮົາກໍຊິແຍກກັນບ່ອນນີ້ແຫຼະ ເມຍກໍຊິເດີນໄປທາງຫຼັງພຸ້ນແຫຼະ ເຮົາກໍໄປທາງນີ້ຫັ້ນນະ ກໍເຂົ້າງານພ້ອມກັນ ແຕ່ວ່າເລີກຄືບໍ່ເລີກພ້ອມກັນລະ ເຈົ້າຄືເລີກໄດ້ກ່ອນຂ້ອຍ. ເອົ້າ ໄປຊິຈັກລະ ນາງເລີກ 6 ໂມງ ເຮົາເລີກ 3 ທຸ່ມ ພີ່ນ້ອງເອີຍ ຄືແບບວ່າເຮັດງານ 9 ໂມງສ່ຳກັນນັ້ນແຫຼະ ແຕ່ວ່າເລີກກໍບໍ່ເລີກພ້ອມກັນເນາະ. ໂອ້ຍເນາະ ເອົາປຽບກັນອັນນີ້ເນາະ ບໍ່ເລີກພ້ອມກັນ ເພິ່ນໄດ້ເລີກກ່ອນ ເຮົາແມ່ນໄດ້ເລີກທີຫຼັງ. ບັນຍາກາດມື້ນີ້ກໍຮູ້ສຶກວ່າຄຶ້ມໆໜ້ອຍໜຶ່ງ. ມື້ນີ້ກໍຊິໄດ້ອອກໄປຂ້າງນອກເດ້ ມື້ນີ້ວ່າເຮົາຊິອອກໄປລາຍງານໂຕມື້ນີ້ເນາະ. ມັນຄືສັ່ນແທ້ອັນນີ້ ເພື່ອຊິໄດ້ເນາະ. ເຂົ້າໃຈເລີຍ. ຄືມື້ນີ້ກໍຊິອອກໄປຊື້ກັບເຂົ້າ ແລ້ວກໍຊິໄປບິກຊີລາດພ້າວ ເພາະວ່າຊິໄດ້ອອກໄປລາຍງານໂຕເນາະ ເພາະຮອດກຳນົດລາຍງານໂຕ 90 ວັນແລ້ວພີ່ນ້ອງ ສຳລັບບັດແຮງງານເນາະ ຫຼືວ່າ MOU ອັນນີ້ກໍອີກປະມານ 3 ເດືອນເນາະ ກໍຊິໄດ້ໄປລາຍງານໂຕຄືກັນນັ້ນແຫຼະ. ກໍຊິອອກ ຊິໄປປະມານ 10 ໂມງ ຫຼືວ່າ 11 ໂມງປະມານນີ້ແຫຼະ ເພາະວ່າບໍ່ຢາກໄປແຕ່ເຊົ້າໄປຊີ້ນະ ເພາະວ່າໄປແປັບດຽວມັນກໍແລ້ວພີ່ນ້ອງ ເພາະວ່າມັນ ເມື່ອກ່ອນນະ ເພິ່ນຍັງບໍ່ເປີດບໍ? ເອີ ຄົນມັນຫຼາຍ ແຕ່ວ່າດຽວນີ້ຄົນມັນໜ້ອຍແລ້ວ ເຮົາໄປແປັບດຽວກໍແລ້ວຊີ້ນະ. ຢູ່ທີ່ບິກຊີລາດພ້າວ ທຸກ 90 ວັນກໍຊິໄປລາຍງານໂຕ. ເມຍກໍຍັງບໍ່ທັນຄົບ ເພິ່ນຫາກໍເຮັດມາເນາະ ຫາກໍເຮັດ MOU ມາ ກໍຄົບ 3 ເດືອນພຸ້ນແຫຼະ ກໍຊິໄດ້ໄປລາຍງານໂຕແບບຊີ້ນະ. ແຕ່ວ່າກໍຊິພະຍາຍາມແບບວ່າຊິໄປພ້ອມກັນນະ ຊິລາຍງານໂຕພ້ອມກັນແບບຊີ້ນະ. ໜ້າຈະຮອບໜ້າໜ້າຈະພ້ອມກັນຢູ່. ພ້ອມກັນບໍ່ເຮີ້ຍ? ບໍ່. ບໍ່ພ້ອມບໍ່? ບໍ່ພ້ອມ. ເຈົ້າກ່ອນບໍ່? ເຈົ້າລະກ່ອນຂ້ອຍ. ອ້າວ ຂ້ອຍລາຍງານມື້ນີ້ ລາຍງານໂຕມື້ນີ້ ມາອີກຮອບໜ້າແມ່. ມາອີກຮອບໜ້າຂ້ອຍໄປ. ກໍຊິເຈົ້າກ່ອນເນາະ. ເອີ ແລ້ວມັນກໍບໍ່ພ້ອມຢູ່ແລ້ວແຫຼະ. ໃຫ້ມັນພ້ອມກັນໄງ ຊິໄດ້ໄປພ້ອມກັນ. ກໍມື້ນີ້ໂລດແຫຼະ. ອອກມາຖະໜົນແລ້ວ. ນີ້ເຂົາຈະມາກິນກ໋ວຍຕຽວອະ. ກິນກ໋ວຍຕຽວບໍ? ກິນຫຍັງກະ? ກິນຫຍັງ? ກິນກໍສັ່ງເອົາຊິ. ຮະ? ສັ່ງເອົາບໍ່? ບໍ່ ກໍໄດ້ຈັ່ງສັ່ງ. ສຽງລົດແມ່ພີ່ນ້ອງ. ມື້ນີ້ບໍ່ຮູ້ວ່າເຂົາເຈົ້າມາຂາຍຫຼາຍບໍ່ມື້ນີ້ ຕະຫຼາດຍາມມື້ເຊົ້າ. ຕະຫຼາດຍາມມື້ເຊົ້າມັນກໍຊິບໍ່ຄ່ອຍຫຼາຍປານໃດ ສ່ວນຫຼາຍຊິເປັນຕະຫຼາດແບບວ່າຊ່ວງແບບຊ່ວງເຢັນນະ ຂອງກິນມັນຫຼາຍ ແຕ່ວ່າຍາມມື້ເຊົ້າຂອງກິນມັນບໍ່ຄ່ອຍຫຼາຍ. ນີ້ພີ່ນ້ອງ ຢູ່ທີ່ປະເທດໄທ ຝັ່ງຂ້າມທາງມ້າລາຍ ກົດເວລາປູ້ນ ເວລາມັນກໍຊິບອກແນ່ນອນ. ໂອເຄ ຂຽວແລ້ວ ໄປເລີຍ. ກໍຕ້ອງລະວັງເນາະ ລະວັງລົດພີ່ນ້ອງ ລະວັງລົດ ລະວັງລາງເດີ ຂ້າມທາງມ້າລາຍ. ກັບເຂົ້າແຕ່ລະມື້ຢູ່ໃນນີ້ເນາະ ເປັນຕະຫຼາດເຊົ້າ ກະບາງມື້ກະ ບາງມື້ກໍບໍ່ຄ່ອຍຫຼາຍ ເຂົາເຈົ້າມາຂາຍລ້ານສອງລ້ານເນາະ ແຕ່ບາງມື້ກໍຫຼາຍຢູ່. ຍາມມື້ເຊົ້າເປັນເວລາທີ່ເລັ່ງດ່ວນ ກິນໄປເນາະ. ກິນບໍ່ໝູປີ້ງນີ້? ຮະ? ກິນບໍ່ໝູປີ້ງນີ້? ບໍ່. ບໍ່ຢາກຫວາ? ລຸງວ່າຢາກໝູປີ້ງ. ວັນນີ້ຮ້ານຄ້າຫຼາຍເນາະ ຮ້ານຜົນລະໄມ້ກໍມີ ຮ້ານຂະໜົມ. ອໍ ມື້ນີ້ກັບເຂົ້າມາຂາຍຫຼາຍເດ້ມື້ນີ້ ເຂົ້າມາຂາຍຫຼາຍເດ້ມື້ນີ້ ໄດ້ກິນເນາະ. ອັນນີ້ນ້ຳແຂງ ນ້ຳແຂງ ຫວານພໍດີ ເພີ່ມເປັນເຕົ້າຮວຍໄດ້ນະຄະ ເຕົ້າຮວຍ ຊື້ມັນໄດ້ 20 ບາດຈ້າ. 25 ບາດ ລຸງລົດໃຫ້ 20 ບາດ. ຂອບຄຸນຄັບ. ໄປຊື້ເຂົ້າແລ້ວກໍຊິເຂົ້າເຊເວັ່ນເລີຍບາດ. ເມືອ ເມືອ ເມືອເຊເວັ່ນ. ຈັກໜ້ອຍກໍໄປຂ້າງນອກ. ເອົ້າ ບໍ່ກິນຫຍັງບໍ່? ບໍ່. ບໍ່ເຂົ້າບໍ່ເຊເວັ່ນ? ບໍ່. ຮ້ານເຂົ້າຂາໝູ. ອ້າຍ ເອົາເຂົ້າຂາໝູແດ່ກ່ອງໜຶ່ງ. ເຂົ້າເນາະ. ແມ່ນ. ເອົາໜັງບໍ່? ເອົາ. ເລື່ອນໄດ້ເນາະ ລົດເມ. ກິນເຂົ້າແລ້ວ ເຮົາກໍຊິພາກັນນີ້ແຫຼະ ນັ່ງລົດເມນີ້ໄປບິກຊີ. ຫຼືວ່າຕ້ອງເຂົ້າໄປ 156. ຍາມມື້ເຊົ້າມາກໍບຶນບັນບຶນບັນເນາະ ໃນເມືອງ. ກໍໄດ້. ຕອນນີ້ເຮົາກໍກັບມາແລ້ວ. ໄດ້ຫຍັງແດ່? ໄດ້ຂາໝູກ່ອງດຽວ ໄດ້ເຂົ້າຂາໝູກ່ອງດຽວເນາະ. ໄປທາງນອກຢູ່ນະ ເພາະວ່າເຮົາຊິອອກໄປຂ້າງນອກຢູ່ເນາະ ກໍເລີຍວ່າບໍ່ໄດ້ຊື້ອີ່ຫຍັງແບບຊີ້ນະ ຊື້ແຕ່ເຂົ້າຂາໝູກ່ອງດຽວ ມານັ່ງກິນນຳກັນສອງຄົນ. ວັນຢຸດກໍຊິປະມານນີ້ແຫຼະພີ່ນ້ອງ. ວັນຢຸດກໍຖ້າເກີດວ່າບໍ່ໄດ້ໄປທາງໃດກໍ ໝົດບໍ່ຫຼາຍດອກ 100 ກວ່າບາດວັນຢຸດ ແລ້ວກໍຕົກຊ່ວງເຢັນໆມາກໍໄປຊື້ກັບເຂົ້າຢູ່ຕະຫຼາດເນາະ ຕະຫຼາດຍາມມື້ແລງຈັ່ງຊີ້ນະ. ເພາະວ່າຕະຫຼາດຍາມມື້ແລງອະ ເຂົາເຈົ້າມາຂາຍຂອງຫຼາຍໆເນາະ ຍາມມື້ເຊົ້າມັນກະຊິໜ້ອຍແດ່ ບາງມື້ແບບບໍ່ມີເລີຍກັບເຂົ້າ ແບບຍາມມື້ເຊົ້າ ຊ່ວງສົງການແບບ ຊ່ວງສົງການຊ່ວງນັ້ນແບບຫາກິນຍາກໆ ເຂົາເຈົ້າບໍ່ມາຂາຍແບບຊີ້ນະ. ດີແດ່ ແຕ່ແບບວ່າມັນໃກ້ບ່ອນທີ່ແບບວ່າຊື້ກັບເຂົ້າແດ່ເນາະ ຖ້າເກີດໄກນີ້ກໍຊິລຳບາກເດ້ເນາະ ເພາະວ່າບ່ອນທີ່ເມຍໄປທຳງານກະນາງເດີນໄປກະບໍ່ໄດ້ມີບ່ອນຂາຍກັບເຂົ້າເນາະ ຈະມີແຕ່ເຊເວັ່ນ ເຊເວັ່ນມັນກະບໍ່ໄດ້ມີກັບເຂົ້າທີ່ເຮົາຢາກກິນແບບຊີ້ນະ. ນັ້ນແຫຼະພີ່ນ້ອງ ປະມານນີ້ເນາະ. ມື້ນີ້ກໍຮູ້ສຶກວ່າບໍ່ຄ່ອຍແດດປານໃດເນາະ. ຈັກລະບາດ ຈັກລະບາດແບບ ມັນແບບ 10 ໂມງ 11 ໂມງຊີ້ນະເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິຂຶ້ນໄປຫາກິນເຂົ້າກິນນ້ຳພີ່ນ້ອງ ກໍຊິໄດ້ຕຽມໂຕອອກໄປບິກຊີ ລາດພ້າວໃກ້ໆພີ່ນ້ອງ ໄປລາຍງານໂຕເນາະ. ຄລິບນີ້ກໍຊິປິດຄລິບເລີຍເດີ ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນຫຼາຍໆເນາະ ທີ່ເຂົ້າມາຕິດຕາມ ທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນ. ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.